Price Action ຫຼື ພຶດຕິກຳການເຄື່ອນທີ່ຂອງລາຄາ. ເຮົາຈະນຳໃຊ້ກັບ Binary Option ແບບໃດ? ດຽວຄິມຈະອະທິບາຍຄວາມສຳຄັນເນາະ ໃນການເບິ່ງພຶດຕິກຳລາຄາໃນ Binary Option ນຳກັນພາຍໃນ 2 ນາທີເທົ່ານັ້ນ. ເພາະ Binary Option ຈະບໍ່ໄດ້ມີ Stop Loss ຫຼື Take Profit ຄື Forex ນັ້ນເອງ, ແຕ່ຈະເນັ້ນໄປທີ່ການວິເຄາະໂດຍຕົງ ເພື່ອເບິ່ງລາຄາຂອງຕະຫຼາດນັ້ນເອງ. ເພາະລາຄາເທົ່າກັບການຕັດສິນໃຈຂອງຄົນໃນຕະຫຼາດວ່າຈະຊື້ຈະຂາຍຫຼາຍເທົ່າໃດ. ເຮົາກໍຕ້ອງເບິ່ງແທ່ງທຽນເປັນຫຼັກ ຫຼືວ່າການວິເຄາະນັ້ນເອງ. ເຮົາບໍ່ຕ້ອງໃຊ້ Indicator ຫຼາຍເກີນໄປ, ແຕ່ເຮົາຈະເນັ້ນເຈາະຈົງຄືການວິເຄາະ, ການເບິ່ງພຶດຕິກຳຂອງຕະຫຼາດໂດຍຕົງ. ສິ່ງຫຼັກໆທີ່ທຸກຄົນຕ້ອງເບິ່ງກໍຄືແນວໂນ້ມຂອງຕະຫຼາດ ວ່າຕະຫຼາດເປັນແນວໂນ້ມແບບໃດ, ເໝາະແກ່ການເຂົ້າສ້າງກຳໄລຫຼືບໍ່. ສິ່ງຫຼັກໆທີ່ທຸກຄົນຈະເບິ່ງໃນການເທຣດເໝາະແກ່ການສ້າງກຳໄລ ນັ້ນກໍຄືແນວໂນ້ມຂາຂຶ້ນ ແລະ ແນວໂນ້ມຂາລົງ. ຖ້າເປັນຕະຫຼາດໄຊເວ ກະຢູ່ໃນຊ່ວງຄວາມສ່ຽງ, ແນະນຳໃຫ້ທຸກຄົນເຂົ້າໃນຊ່ວງທີ່ບໍ່ຜັນຜວນຫຼາຍ ກໍໜ້າຈະກຳໄລງາມເຊັ່ນດຽວກັນ. ສອງມາ ນັ້ນກໍຄືການນຳໃຊ້ຖານແນວຮັບແນວຕ້ານ. ໃຫ້ທຸກຄົນເບິ່ງຖານແນວຮັບແນວຕ້ານ, ຕີກອບໃຫ້ເປັນເນາະ ວ່າຖານແນວຕ້ານສູງສຸດຢູ່ໃສເນາະ, ຖານແນວຮັບຕ່ຳສຸດຢູ່ໃສ. ຖ້າທຸກຄົນເບິ່ງຖານເປັນແລ້ວ, ການວິເຄາະຕະຫຼາດຂອງເຮົາ ຫຼືວ່າລໍຖ້າຈັງຫວະເຂົ້າຕາມການກັບໂຕຂອງຖານ ກໍອາດຈະເຮັດໃຫ້ສ້າງກຳໄລໄດ້ງາມເຊັ່ນດຽວກັນ. ສາມມາຄືຕ້ອງເບິ່ງແທ່ງທຽນເປັນຫຼັກ. ຖ້າທຸກຄົນເບິ່ງແທ່ງທຽນເປັນເນາະ, ອ່ານກຣາຟແທ່ງທຽນໄດ້, Indicator ກໍອາດຈະບໍ່ຈຳເປັນໃນການວິເຄາະເລີຍ, ເພາະການເບິ່ງແນວໂນ້ມຂອງຕະຫຼາດ ແລ້ວກະວິເຄາະກຣາຟໄປນຳ, ເບິ່ງຖານແນວຮັບແນວຕ້ານໄປນຳ, ໂຕນີ້ກໍຈະເປັນອີກເທັກນິກໜຶ່ງພື້ນຖານເລີຍ ທີ່ຈະສາມາດຢູ່ລອດກັບຕະຫຼາດໄດ້ດົນ. ເພາະ Indicator ຈະເປັນທາງເລືອກອີກທາງໜຶ່ງທີ່ຊ່ວຍໃຫ້ເຮົາເບິ່ງຕະຫຼາດໄດ້ງ່າຍຂຶ້ນ ສຳລັບມືໃໝ່ເທົ່ານັ້ນ. ສິ່ງທີ່ຫ້າມທຸກຄົນເລີຍ ນັ້ນກໍຄື ການເຂົ້າແບບເດົາໆ ສຸ່ມໆ ໂດຍທີ່ບໍ່ໄດ້ເບິ່ງຕະຫຼາດເລີຍ. ແລ້ວການເຂົ້າແບບຕາມອາລົມ, ເທຣດຕາມອາລົມເນາະ, ບໍ່ໄດ້ເທຣດຕາມແຜນ, ບໍ່ໄດ້ເບິ່ງແນວໂນ້ມຂອງຕະຫຼາດ, ບໍ່ໄດ້ເບິ່ງຖານແນວຮັບແນວຕ້ານເລີຍ, ບໍ່ໄດ້ເບິ່ງພຶດຕິກຳຂອງຕະຫຼາດເລີຍ. ອັນນີ້ຄືບໍ່ແນະນຳ, ຖືວ່າຫ້າມທີ່ສຸດ. ຄິມຈະສະຫຼຸບງ່າຍໆໃຫ້ທຸກຄົນຟັງນຳກັນເລີຍ, ນັ້ນກໍຄື Binary Option ຈະຊະນະໄດ້ ບໍ່ຈຳເປັນຕ້ອງໃຊ້ Indicator ສະເໝີໄປ. ຂໍພຽງແຕ່ເຈົ້າເບິ່ງແນວໂນ້ມຂອງຕະຫຼາດ, ເບິ່ງພຶດຕິກຳຂອງຕະຫຼາດເປັນ, ເຈົ້າກໍສາມາດຢູ່ລອດກັບຕະຫຼາດໄດ້ຍາວນານ ແລະ ມີກຳໄລແບບຕໍ່ເນື່ອງ. ແລະ ສິ່ງຫຼັກໆທີ່ຄິມຈະຝາກນັ້ນກໍຄື ການມີວິໄນໃຫ້ກັບຕົນເອງ. ບໍ່ວ່າຈະເທຣດແບບໃດ, ສິ່ງດຽວທີ່ຍຶດຕິດກໍຄືວິໄນໃນການເທຣດ. ສຳລັບການເທຣດການລົງທຶນມັນມີຄວາມສ່ຽງເນາະ, ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນເດີ້.